ມຽນມາຈະເປັນປະເທດທຳອິດໃນອາຊຽນ ໃຊ້ມາດຕະການຂັ້ນເດັດຂາດ, ໃສ່ໂທດສູງສຸດກໍຄືປະຫານຊີວິດ ສຳລັບການປາບປາມແກັງສະແກມເມີພາຍໃນປະເທດ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການປາບປາມສະແກມເມີທີ່ໂດດເດັ່ນທີ່ສຸດໃນປັດຈຸບັນ, ກໍຄືມີຫຼາຍປະເທດກຳລັງແຂ່ງຂັນກັນໃນເລື່ອງຂອງການປາບປາມຂອງສະແກມເມີພາຍໃນປະເທດຂອງຕົນເອງ, ບໍ່ວ່າຈະເປັນ ສປປ ລາວ, ມຽນມາ ແລະ ກຳປູເຈຍ ຫຼືວ່າໃນປະເທດໄທ. ເຊິ່ງລ່າສຸດເນາະ ມີຂ່າວມາຈາກຝັ່ງມຽນມາ, ກໍຄືມຽນມາຈະເປັນປະເທດທຳອິດໃນອາຊຽນ ທີ່ໃຊ້ມາດຕະການຂັ້ນເດັດຂາດ, ກໍຄືໃສ່ໂທດສູງສຸດປະຫານຊີວິດ ສຳລັບການປາບປາມແກັງສະແກມເມີພາຍໃນປະເທດຂອງຕົນເອງ. ຕາມການລາຍງານຂອງແຟນເພຈຂ່າວໄທລັດອອນລາຍຂອງປະເທດໄທ, ກໍຄືລັດຖະບານມຽນມາສະເໜີຮ່າງກົດໝາຍສະບັບໃໝ່ ໂດຍກຳນົດໂທດປະຫານຊີວິດສຳລັບຜູ້ທີ່ວ່າມີສ່ວນກ່ຽວຂ້ອງກັບສູນຫຼອກລວງອອນລາຍ ຫຼືວ່າແກັງຄໍເຊັນເຕີ. ທ່າມກາງແຮງກົດດັນຈາກສາກົນ ແລະກະຫຼັງໆມານີ້ ມຽນມາກາຍເປັນສູນກາງອາຊະຍາກຳທາງໄຊເບີທີ່ໃຫຍ່ທີ່ສຸດໃນອາຊຽນ. ສະພານິຕິບັນຍັດທີ່ໄດ້ຮັບການສະໜັບສະໜູນຈາກກອງທັບມຽນມາ ໄດ້ເຜີຍຮ່າງກົດໝາຍຕໍ່ກັບການຫຼອກລວງອອນລາຍ ຫຼືວ່າ Anti Online Scam Bill ເມື່ອວັນພະຫັດທີ່ຜ່ານມາ, ໂດຍເນື້ອໃນສຳຄັນລະບຸວ່າ ຜູ້ທີ່ວ່າໃຊ້ຄວາມຮຸນແຮງ, ການທໍລະມານ, ການກັກຂັງໂດຍບໍ່ຖືກຕ້ອງ ຫຼືວ່າການປະຕິບັດຢ່າງໂຫດຮ້າຍ ເພື່ອບັງຄັບໃຫ້ຜູ້ອື່ນຮ່ວມກໍ່ອາຊະຍາກຳອອນລາຍ ອາດຈະຖືກລົງໂທດສູງສຸດເຖິງຂັ້ນປະຫານຊີວິດ. ນອກຈາກນີ້, ຮ່າງກົດໝາຍດັ່ງກ່າວຍັງສະເໜີໃຫ້ລົງໂທດຈຳຄຸກຕະຫຼອດຊີວິດ ສຳລັບຜູ້ທີ່ວ່າດຳເນີນການເລື່ອງຂອງສູນສະແກມອອນລາຍ, ລວມທັງຜູ້ທີ່ວ່າກ່ຽວຂ້ອງກັບການຫຼອກລວງລົງທຶນສະກຸນເງິນດິຈິຕອນ ຫຼືວ່າຄຣິບໂຕ ຫຼືວ່າຄຣິບໂຕສະແກມ. ຕະຫຼອດໄລຍະສົງຄາມກາງເມືອງທີ່ປະທຸຂຶ້ນຫຼັງລັດຖະປະຫານໃນປີ 2021 ຫຼາຍເຂດພື້ນທີ່ຂອງມຽນມາໄດ້ປະເຊີນກັບພາວະຂາດສະຖຽນລະພາບ ຈົນກາຍເປັນແຫຼ່ງລວມຂອງອາຊະຍາກຳຂ້າມຊາດ, ໂດຍສະເພາະເຄືອຂ່າຍແກັງຄໍເຊັນເຕີ ແລະ ຂະບວນການຫຼອກລວງອອນລາຍທີ່ຕັ້ງຖານທັບຢູ່ໃນເຂດຊາຍແດນ ແລະ ເຂດອິດທິພົນຂອງກຸ່ມປະກອບອາວຸດ. ລາຍງານຈາກຫຼາຍປະເທດພົບວ່າ ມີຊາວຕ່າງປະເທດເປັນຈຳນວນຫຼາຍທີ່ວ່າຖືກຕົວະຍົວະ ຫຼືວ່າຕົກເປັນເຫຍື່ອຂອງການຄ້າມະນຸດ ເພື່ອເຂົ້າໄປເຮັດວຽກໃນສູນສະແກມຂອງມຽນມາ ກ່ອນທີ່ຈະຖືກບັງຄັບໃຫ້ເຮັດວຽກ ແລະ ກໍມີການທໍລະມານ, ກະທຳຮ້າຍຮ່າງກາຍ ຫາກບໍ່ສາມາດຫຼອກລວງເຫຍື່ອໄດ້ຕາມເປົ້າໝາຍທີ່ກຳນົດ. ໃນຂະນະທີ່ສຳນັກງານສືບສວນກາງຂອງສະຫະລັດ ຫຼືວ່າ FBI ລະບຸວ່າ ສະເພາະໃນສະຫະລັດອາເມລິກາພຽງປະເທດດຽວ, ເຫຍື່ອໄດ້ສູນເງິນຈາກການຫຼອກລວງທາງອອນລາຍໃນລັກສະນະແບບນີ້ ຫຼາຍກວ່າ 20,000 ລ້ານໂດລາສະຫະລັດໃນປີທີ່ຜ່ານມາ. ບັນຫາແກັງຄໍເຊັນເຕີຍັງໄດ້ກາຍເປັນຊະນວນຄວາມຕຶງຄຽດລະຫວ່າງມຽນມາກັບຈີນ, ເນື່ອງຈາກມີທັງຊາວຈີນທີ່ວ່າເປັນຜູ້ກໍ່ຕັ້ງສູນສະແກມເມີ, ຜູ້ຮ່ວມຂະບວນການ ແລະ ກໍຜູ້ຕົກເປັນເຫຍື່ອເປັນຈຳນວນຫຼາຍ. ນັກວິເຄາະລະບຸວ່າ ຕະຫຼອດໄລຍະສົງຄາມກາງເມືອງ 5 ປີທີ່ຜ່ານມາ, ຈີນພະຍາຍາມທີ່ຈະຮັກສາຜົນປະໂຫຍດດ້ານຄວາມໝັ້ນຄົງ ແລະ ເສດຖະກິດ ໂດຍການສະໜັບສະໜູນທັງຝ່າຍກອງທັບມຽນມາ ແລະ ກຸ່ມປະກອບອາວຸດບາງສ່ວນຕາມສະຖານະການ. ຢ່າງໃດກໍຕາມ, ໃນໄລຍະຫຼັງມານີ້, ຈີນມີທີທ່າສະໜັບສະໜູນລັດຖະບານທະຫານມຽນມາຫຼາຍຂຶ້ນ ດ້ວຍການສະໜັບສະໜູນການເລືອກຕັ້ງພາຍໃນປະເທດ, ກໍຄືລັດຖະບານທະຫານທີ່ບໍ່ເປີດໂອກາດໃຫ້ພັກຝ່າຍຄ້ານສຳຄັນຢ່າງພັກ NLD ຂອງນາງ ອອງ ຊານ ຊູຈີ ເຊິ່ງຍັງຄົງຖືກກັກຕົວຫຼັງຈາກລັດຖະປະຫານ. ຮ່າງກົດໝາຍຕໍ່ຕ້ານສະແກມອອນລາຍສະບັບນີ້ ຖືເປັນກົດໝາຍສະບັບທຳອິດທີ່ຖືກສະເໜີພາຍໃຕ້ລັດຖະບານຊຸດໃໝ່ຂອງພົນເອກອາວຸໂສ ມິນ ອອງ ລາຍ ຜູ້ນຳລັດຖະປະຫານທີ່ຫາກໍຂຶ້ນຮັບຕຳແໜ່ງປະທານາທິບໍດີພົນລະເຮືອນເມື່ອເດືອນມີນາທີ່ຜ່ານມານີ້. ຝ່າຍປະຊາທິປະໄຕເບິ່ງວ່າ ການຫັນປ່ຽນລັດຖະບານດັ່ງກ່າວເປັນພຽງຄວາມພະຍາຍາມທີ່ຈະຣີແບຣນພາບລັກຂອງລັດຖະບານທະຫານ ເພື່ອຍຸຕິສະຖານະການຖືກໂດດດ່ຽວຈາກປະຊາຄົມໂລກ. ກ່ອນໜ້ານີ້ ລັດຖະບານມຽນມາຫາກໍປະກາດຍ້າຍນາງ ອອງ ຊານ ຊູຈີ ອອກຈາກຄຸກໄປກັກບໍລິເວນຢູ່ເຮືອນພັກ 2 ອາທິດກ່ອນ, ແຕ່ວ່າຝ່າຍວິຈານເບິ່ງວ່າ ເປັນພຽງຄວາມພະຍາຍາມທີ່ຈະຟື້ນຟູພາບລັກຂອງລັດຖະບານເຊັ່ນດຽວກັນ. ທັງນີ້ ຮ່າງກົດໝາຍໃໝ່ຍັງສະເໜີໃຫ້ມີການຈັດຕັ້ງຄະນະກຳມະການຮ່ວມກັບຕ່າງປະເທດ ເພື່ອປະສານຄວາມຮ່ວມມືປາບປາມອຸດສາຫະກຳຫຼອກລວງອອນລາຍ, ເຊິ່ງຖືກເບິ່ງວ່າເປັນອີກໜຶ່ງສັນຍານທີ່ລັດຖະບານມຽນມາຕ້ອງໄດ້ເປີດຊ່ອງທາງສ້າງຄວາມຮ່ວມມືກັບນານາຊາດອີກຄັ້ງໜຶ່ງ. ຖ້າຂໍ້ສະເໜີນີ້ຂອງມຽນມາຜ່ານແທ້ ຈະເປັນເລື່ອງດີຫຼາຍ ແລະ ກໍເປັນຕົວຢ່າງໃຫ້ກັບຫຼາຍປະເທດໄດ້ປະຕິບັດຕາມຢ່າງແນ່ນອນ. ໂທດປະຫານຊີວິດຈະຊ່ວຍຫຼຸດຈຳນວນ ກໍຄືຂະບວນການຫຼອກລວງນີ້ໄດ້ຫຼາຍສົມຄວນເນາະ. ຖ້າວ່າໂທດປະຫານຊີວິດກໍຈະເຮັດໃຫ້ຈຳນວນມັນຫຼຸດໜ້ອຍຖອຍລົງເນາະ. ທີ່ຈິງມຽນມາຍັງມີໂທດປະຫານຊີວິດ ແລະ ກໍຍັງມີການປະຫານຈິງດ້ວຍ ຕ່າງຈາກຫຼາຍປະເທດໃນອາຊຽນດ້ວຍກັນ. ເຖິງວ່າກ່ອນໜ້ານີ້ມຽນມາຈະບໍ່ມີການປະຫານຊີວິດນັກໂທດເປັນເວລາດົນກວ່າສາມທົດສະວັດ ກໍຄືຕັ້ງແຕ່ປີ 1988 ແຕ່ວ່າສະຖານະການໄດ້ປ່ຽນແປງໄປ ຫຼັງ ຈາກລັດຖະປະຫານໃນປີ 2021 ນີ້ຄືລາຍລະອຽດທີ່ສຳຄັນ. ຂໍ້ທີໜຶ່ງ ກໍຄືການກັບມາໃຊ້ໂທດປະຫານຊີວິດໃນປີ 2022. ໃນເດືອນກໍລະກົດປີ 2022 ລັດຖະບານທະຫານມຽນມາໄດ້ສ້າງຄວາມຕະລຶງໄປທົ່ວໂລກ ໂດຍການປະຫານຊີວິດນັກເຄື່ອນໄຫວເພື່ອປະຊາທິປະໄຕສີ່ທ່ານ ໂດຍການແຂວນຄໍ. ນີ້ຖືເປັນການປະຫານຊີວິດຢ່າງເປັນທາງການຄັ້ງທຳອິດໃນຮອບຫຼາຍສິບປີຂອງມຽນມາ. ນັກໂທດທີ່ຖືກປະຫານໃນຄັ້ງນັ້ນລວມມີ ທ່ານ ພິໂຍ ເຊຢາທໍ ອະດີດສະມາຊິກສະພາ ແລະກະທ່ານ ກໍມິນຢູ ຫຼື ກໍຈິມມີ ນັກເຄື່ອນໄຫວທີ່ມີຊື່ສຽງ. ຂໍ້ທີສອງ ກໍຄືສະຖານະການໃນປັດຈຸບັນ. ການຕັດສິນໂທດ ກໍຄືສານທະຫານມຽນມາຍັງຄົງສືບຕໍ່ຕັດສິນໂທດປະຫານຊີວິດນັກໂທດຢ່າງຕໍ່ເນື່ອງ, ໂດຍສະເພາະແມ່ນຜູ້ທີ່ວ່າຖືກກ່າວຫາວ່າກ່ຽວຂ້ອງກັບເລື່ອງຂອງການກໍ່ການຮ້າຍ, ການສັງຫານເຈົ້າໜ້າທີ່ຂອງລັດ ຫຼືວ່າການຕໍ່ຕ້ານລັດຖະບານດ້ວຍອາວຸດ. ຈຳນວນນັກໂທດໃນປັດຈຸບັນກໍຄືອີງຕາມການຕິດຕາມຂອງອົງການສິດທິມະນຸດ ຫຼືວ່າ AAPP ມີນັກໂທດການເມືອງ ແລະກະນັກໂທດຄະດີອື່ນໆຫຼາຍກວ່າ 100 ຄົນ ທີ່ພວມລໍຖ້າການປະຫານຊີວິດຢູ່ໃນຄຸກ. ສຳລັບວິທີການກໍຄືວິທີການປະຫານຊີວິດທີ່ຖືກກຳນົດໄວ້ຕາມລະບຽບການຂອງມຽນມາ ແມ່ນການແຂວນຄໍ. ແລະຂໍ້ທີສາມ ກໍຄືເປັນຫຍັງຈຶ່ງມີການນຳສະເໜີໂທດປະຫານຊີວິດໃນຄະດີແກັງຄໍເຊັນເຕີ. ການທີ່ມຽນມາກຽມນຳໂທດປະຫານຊີວິດກັບມາໃຊ້ກັບແກັງຄໍເຊັນເຕີ ແມ່ນມີເຫດຜົນຫຼັກໆຄື ຂໍ້ທີໜຶ່ງ ກໍເພື່ອຫຼຸດແຮງກົດດັນຈາກຈີນ. ຈີນພະຍາຍາມທີ່ຈະກົດດັນໃຫ້ມຽນມາປາບປາມຂະບວນການນີ້ຢ່າງເດັດຂາດ, ເພາະຊາວຈີນຕົກເປັນເຫຍື່ອເປັນຈຳນວນຫຼາຍ. ແລະຂໍ້ທີສອງ ກໍຄືການປັບພາບລັກ. ລັດຖະບານມຽນມາຕ້ອງການສະແດງໃຫ້ສາກົນເຫັນວ່າຕົນເອງເອົາຈິງເອົາຈັງກັບການປາບປາມອາຊະຍາກຳຂ້າມຊາດ. ແລະຂໍ້ທີສາມ ກໍຄືການປົກປ້ອງດ້ວຍຄວາມຢ້ານ. ການໃຊ້ໂທດສູງສຸດແມ່ນເພື່ອຂົ່ມຂູ່ ແລະຄວບຄຸມກຸ່ມອິດທິພົນຕ່າງໆ ເພື່ອສວຍໃຊ້ຄວາມວຸ່ນວາຍໃນປະເທດເພື່ອຫາຜົນປະໂຫຍດ. ສະຫຼຸບກໍຄືມຽນມາມີການປະຫານຊີວິດແທ້ ແລະບໍ່ໄດ້ເປັນພຽງແຕ່ຕົວໜັງສືໃນກົດໝາຍຄືແຕ່ກ່ອນ. ມັນໄດ້ກາຍເປັນໜຶ່ງເຄື່ອງມືທີ່ລັດຖະບານທະຫານນຳໃຊ້ນັບຕັ້ງແຕ່ປີ 2022 ເປັນຕົ້ນມາຈົນຮອດປັດຈຸບັນ. ຄືຕອນນີ້ກໍຖ້າເບິ່ງນຳກັນໄປເນາະວ່າການນຳໂທດປະຫານກັບມາໃຊ້ກັບແກັງຄໍເຊັນເຕີຈະຜ່ານຫຼືບໍ່ຜ່ານ. ຖ້າວ່າຜ່ານມາແທ້ ມຽນມາຈະເປັນປະເທດແລກໃນອາຊຽນທີ່ລົງໂທດຢ່າງເດັດຂາດກັບແກັງຄໍເຊັນເຕີ. ຊ່ວງນີ້ຫຼາຍປະເທດກໍກຳລັງແຂ່ງຂັນກັນປາບປາມສະແກມເມີ ເນື່ອງຈາກຄວາມກົດດັນຈາກອົງການສາກົນ ແລະກະນານາຊາດເນາະ, ເພາະວ່າຕອນນີ້ຖືວ່າມີການປາບປາມສະແກມເມີອອກມາຫຼາຍທີ່ສຸດເນາະ. ສຳລັບຂ່າວຄືຂ່າວຈາກຝັ່ງກຳປູເຈຍ ຈົນຂີ້ຄ້ານອ່ານ ເນື່ອງຈາກວ່າມັນມາແບບລາຍວັນ, ເຊິ່ງວ່າປາບເທົ່າໃດກໍບໍ່ໝົດສຳລັບໃນກຳປູເຈຍ ແລະໃນບ້ານເຮົາກໍບໍ່ຕ່າງກັນເນາະ, ກໍຄືມີການປາບປາມ ແລະກະມີການຈັບກຸມຄົນຕ່າງປະເທດແບບລາຍວັນ. ຊ່ວງນີ້ເຈົ້າໜ້າທີ່ຕຳຫຼວດຖືວ່າໂຊຜົນງານຫຼາຍ ແລະກະໄດ້ຮັບຄວາມຊື່ນຊົມຈາກປະຊາຊົນຄ່ອນຂ້າງທີ່ຈະຫຼາຍ ເນື່ອງຈາກວ່າຢາກໃຫ້ມີການປາບປາມຕັ້ງແຕ່ດົນເນາະ, ແຕ່ວ່າຊ່ວງນີ້ກໍຄືແບບອອກມາແບບລາຍວັນ, ສະນັ້ນຈຶ່ງໄດ້ຮັບສຽງຊື່ນຊົມຈາກປະຊາຊົນຄ່ອນຂ້າງທີ່ຈະຫຼາຍເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.